ສ່ວນຫຼາຍຈະເປັນໝູ່ບ້ານທີ່ວ່າເປັນຊົນເຜົ່າມົ້ງທຸກຄົນເນາະ ບ້ານອ່າວ. ເພາະວ່າມັນຈະເປັນມີແມ່ນ້ຳທີ່ວ່າໄຫຼຜ່ານໄປສູ່ທີ່ວ່າໃຈກາງທີ່ວ່ານາເຂົາເຈົ້າເນາະ ທີ່ວ່າຢູ່ໃນບໍລິເວນແຖວນີ້. ມັນຈະເປັນໝູ່ບ້ານທຸກຄົນ ເປັນໝູ່ບ້ານອ່າວ ບ້ານທີ່ວ່າເປັນຊົນເຜົ່າມົ້ງສ່ວນຫຼາຍ. ກະເຫັນທຸກຄົນເນາະ ເບິ່ງແຕ່ໄຮ່ທີ່ສວນ ເອົາຟືນເອົາຫຍັງທຸກຄົນ ເພາະວ່າມື້ວັນຢຸດແບບນີ້. ຄລິບນີ້ກໍຈະພາທຸກຄົນເນາະ ໄປຊົມບັນຍາກາດທີ່ວ່າບ້ານອ່າວເປັນແນວໃດ ຊ່ວງໄລຍະທີ່ວ່າເຂົາກຳລັງຈະເຮັດໄຮ່ເຮັດນາເນາະ ທີ່ວ່າຫຼາຍຄົນທີ່ວ່າເດີນທາງເຂົ້າໄປບ້ານອ່າວ ທີ່ເປັນທຳມະຊາດສວຍໆງາມໆ. ໄປ ທຸກຄົນຕິດຕາມໄປເບິ່ງນຳກັນເນາະ ວ່າເປັນແນວໃດ. ຈະເຫັນຫຼາຍຄົນມັກເດີນທາງໄປຊົມບັນຍາກາດເນາະ ຈະເປັນບ້ານອ່າວ. ມື້ນີ້ຈະມີໂອກາດເນາະ ຈະພາທຸກຄົນໄປຊົມບັນຍາກາດວ່າບ້ານອ່າວເປັນແນວໃດ. ໂອ້ ເປັນພູຫຼາຍ ກໍຈະມຸງເຫັນເນາະທຸກຄົນເນາະ ຈະເປັນພູຫົວໂລ້ນ. ໂອ້ ແຕ່ວ່າຍາວຢຽດມາຮອດພາກພີເລີຍ. ໂອ້ ຈະວ່າເປັນພູຫົວໂລ້ນເດ້ທຸກຄົນ. ອັນນີ້ກະສວຍງາມ. ອັນນີ້ເສັ້ນທາງເນາະ ຈະວ່າໄປສູ່ບ້ານອ່າວເໜືອ ອ່າວກາງ ອ່າວໃຕ້ ທຸກຄົນໄປເສັ້ນທາງຕົວດຽວນີ້ເລີຍເນາະ. ໂອ້ ອັນນີ້ກໍຈະເປັນເສັ້ນທາງເນາະທຸກຄົນເນາະ ແຕ່ວ່າ ໂອ້ ບັນຍາກາດກໍງາມ. ເສັ້ນທາງເນາະ ທີ່ວ່າໄປມີຕົ້ນໄມ້ໃບຫຍ້າ. ທາງສ່ວນຫຼາຍຢູ່ຈຸດນີ້ກໍຈະມີແຕ່ທາງເປັນພູເນາະ ແຕ່ວ່າທາງຈະໂຄ້ງໄປເລີຍ. ອໍ ມື້ນີ້ກໍອາກາດດີ ເພາະວ່າກໍບໍ່ສູ້ຈະມີແດດ ແຕ່ວ່າຝົນນີ້ອາດຈະຕົກຫຼືບໍ່ກໍບໍ່ທັນແນ່ໃຈເນາະ ເພາະວ່າຟ້າບົດຢູ່. ສະພາບອາກາດຢູ່ຊ່ວງນີ້ກໍເປັນເຂດທີ່ວ່າຊ່ວງລະດູຝົນເດ້ ເຂດໜາວເດ້ ໄຊສົມບູນກໍໄດ້ ເຮັດໃຫ້ຈະມີອາກາດທີ່ວ່າລົມພັດມາເຢັນ ກໍບໍ່ແນ່ໃຈວ່າຝົນຈະຕົກຕອນທ່ຽງ ຫຼືວ່າຕອນແລງເນາະທຸກຄົນເນາະ. ໂອ້ ອາກາດດີທຸກຄົນເອີຍ. ມາພາທຸກຄົນເນາະໄປຊົມບັນຍາກາດແຕ່ລະບ້ານທີ່ວ່າຢູ່ແຖບບ້ານອ່າວ. ເປັນແຂວງໄຊສົມບູນທຸກຄົນ ເປັນມີພູມີຜາ ມີທຳມະຊາດຫຼາຍ ອ້ອມຮອບໄປດ້ວຍຕົ້ນໄມ້ເນາະ. ໂອ້ຍ ເສັ້ນທາງກໍນີ້ແຫຼະ ລົງໄປແລ້ວກໍໂຄ້ງ ແລ້ວກໍຂຶ້ນອີກທຸກຄົນ ຫຼາຍຂັ້ນຕອນເລີຍ ເພາະວ່າມັນຈະພູຜາຫຼາຍເດ້. ໂອ້ ຂົວເດ້ເນາະ. ທີ່ນີ້ຄ່ອນຂ້າງຈະສັ່ນເລີຍ. ໂອ້ ອາກາດດີທຸກຄົນ ເໝາະກັບການຜະຈົນໄພເນາະ. ດຽວໄປສູ່ແຕ່ລະບ້ານໄປເບິ່ງອາກາດ. ໂອ້ ແຖວນີ້ເຂົາເຈົ້າເຮັດໄຮ່ຫຼາຍ. ລົດສັນຈອນບໍ່ຫຼາຍປານໃດເວີຍ ບໍ່ເຫັນ ສູ່ເຫັນລົດ ເຫັນກະໜ້ອຍສຸດນະ. ໂອ້ ມາຮອດຈຸດນີ້ເຫັນຄືວ່າພາບອາກາດດີທຸກຄົນເອີຍ ອາກາດດີຂະໜາດເລີຍ. ຟ້າກະບໍ່ທັນຮອດນະ ຫາກະປະມານຂີ່ມາບໍ່ທັນຮອດເຄິ່ງທາງຊ້ຳທຸກຄົນເອີຍ. ຈະຄ່ອຍເດີນທາງເຂົ້າໄປເນາະ ຈະໃຫ້ທຸກຄົນວ່າຊົມບັນຍາກາດແຖວຂ້າງທາງເນາະ. ໂອ້ ອາກາດກະ ເສັ້ນທາງກະດີຢູ່ເດ້ນີ້ທຸກຄົນເອີຍ ກະມຸ່ງໜ້າໄປສູ່ບ້ານອ່າວ. ໂອ້ ມີລົມຕີມາວ່າແຮງ ວ່າເຢັນດີ. ໂອ້ ບໍ່ທັນເຫັນຮອດໝູ່ບ້ານຊ້ຳທຸກຄົນເອີຍ ບໍ່ມີໝູ່ບ້ານຫຍັງເລີຍແຖວນີ້ເນາະ. ໂອ້ ງຽບສະຫງົບເລີຍ. ແນມໄປໄດ້ເຫັນແຕ່ປ່າໄມ້ເນາະ ຂ້າງທາງ. ໂອ້ ຈຸດນີ້ໜ້າຈະເປັນໄຟໄໝ້ປ່າເດ້ນີ້. ໂອ້ ຫຼາຍກິໂລເຕີບເລີຍ ກວ່າຈະຮອດບ້ານເຮົາ. ເຂດນີ້ກໍເຂດທີ່ວ່າບໍ່ມີໝູ່ບ້ານຫຍັງເລີຍ ບໍ່ເຫັນເລີຍ. ເຫັນແຕ່ວ່າເຂົາເຈົ້າເຮັດເປັນໄຮ່ເນາະ ຢູ່ແຖບບໍລິເວນແຖວນີ້. ວ່າເຈີບ້ານເຮືອນປະຊາຊົນກໍບໍ່ທັນມີຈັກໝູ່ບ້ານເລີຍແຖວນີ້. ໂອ້ ເສັ້ນທາງກໍດີຢູ່ ປູຢາງໄປເລີຍນະ ເສັ້ນທາງຕົວນີ້. ໂອ້ ກໍຈະເຫັນຄົນທີ່ວ່າສັນຈອນ ດົນໆຈະເຫັນເທື່ອທຸກຄົນ. ອັນນີ້ຈະເປັນບັນຍາກາດເນາະ ຢູ່ລອບໆ ເປັນພູ ເປັນຜາ ເປັນພູໝົດເລີຍທຸກຄົນເອີຍ. ຈະເດີນທາງໄປສູ່ບ້ານອ່າວເນາະ. ໂອ້ ຈະໄດ້ເຫັນໄກໆຢູ່ລຸ່ມພຸ້ນ ຢູ່ທ່າມກາງເນາະ ຈະວ່າຢູ່ ຈະເປັນບ້ານອ່າວ. ຍັງໄກທຸກຄົນ. ຕອນນີ້ບ່າວແພງກໍຢູ່ທີ່ວ່າເທິງພູເນາະ ຈະເປັນໂນນພູ ວ່າສູງໆເລີຍ. ອັນກໍຈະເປັນເສັ້ນທາງເນາະ ທີ່ວ່າຈະເດີນທາງເຂົ້າໄປ ຈະເຫັນບ້ານອ່າວທີ່ວ່າຢູ່ບ່ອນທີ່ວ່າເປັນທົ່ງພຽງເນາະ ທ່າມກາງທີ່ວ່າເປັນພູອ້ອມຮອບ ແລະ ຢູ່ທີ່ວ່າເປັນທົ່ງພຽງຢູ່ລຸ່ມຢູ່. ວ້າວ ບໍລິເວນຈະເປັນພູໝົດເລີຍ. ກໍເຫັນຫຼາຍຄົນເນາະ ທີ່ວ່າພໍ່ແມ່ປະຊາຊົນແຖວຢູ່ຈຸດນີ້ ທຸກຄົນທີ່ວ່າມາເຮັດໄຮ່ເຮັດສວນຢູ່ແຖບບໍລິເວນແຖວນີ້ ເພາະວ່າເປັນພູເນາະ ບໍ່ມີທົ່ງພຽງ. ເສັ້ນທາງກໍດີຢູ່ເນາະ ຈະເປັນເສັ້ນທາງທີ່ວ່າລາດຢາງໄປເລີຍ. ບັດນີ້ມີແຕ່ໄດ້ລົງໄປສູ່ບ້ານອ່າວເລີຍເນາະ ຈະເປັນເສັ້ນທາງທີ່ວ່າຂຶ້ນມາກໍຈະເປັນຄືວ່າເສັ້ນທາງທີ່ວ່າຄ່ອນຂ້າງຈະລ້າຊ້າ ເພາະວ່າມັນຂຶ້ນມາກໍຄົດຄ້ຽວ ແລ້ວກໍຊັນສູງຫຼາຍທຸກຄົນເອີຍ. ດຽວນີ້ກໍຈະມີເສັ້ນທາງທີ່ວ່າຄ່ອຍລົງໄປລະ ແຕ່ວ່າເສັ້ນທາງທີ່ວ່າໂຄ້ງເນາະ ຄົດຄ້ຽວໂຄ້ງໄປໂຄ້ງມາຢູ່. ໂອ້ ອາກາດດີທຸກຄົນນະ ທີ່ວ່າຢູ່ທາງເທິງໂນນພູແບບນີ້ ເຮັດໃຫ້ທີ່ວ່າອາກາດກໍເຢັນສະບາຍ. ໂອ້ ມາຮອດຈຸດນີ້ກໍຈະເຫັນທີ່ວ່າແດດອອກແລ້ວ ແດດອອກກໍຍັງແບບວ່າຢູ່ພໍດີພໍດີ ເພາະວ່າອາກາດແຈ່ມໃສດີ. ໂອ້ ຈະເປັນໂຄ້ງແບບນີ້ ໂຄ້ງອັນຕະລາຍທຸກຄົນເອີຍ ເພາະວ່າໂຄ້ງໄປໂຄ້ງມາ. ໂອ້ ເສັ້ນທາງກໍດີຢູ່ໄດ໋ນີ້ນະ ໄປມາຫາສູ່ສະດວກຢູ່ແຕ່ລະບ້ານ. ຈຸດນີ້ກໍຈະໃຫ້ ຈະວ່າໃສ່ແບບຄ່ອຍໄປຄ່ອຍມາທຸກຄົນ ໃສ່ເກຍຕ່ຳເນາະ ເພາະວ່າມັນຈະເປັນເສັ້ນທາງທີ່ວ່າລົງ ກໍເຮັດໃຫ້ທີ່ວ່າຊັນໂຄ້ງຫຼາຍ. ມາຮອດຈຸດນີ້ແລ້ວ ຈະແນມເຫັນນະ ທົ່ງນາ ແລ້ວກໍເປັນເຮືອນຂອງພໍ່ແມ່ປະຊາຊົນຢູ່ພາກເໜືອເນາະ. ຈະນີ້ເປັນທົ່ງນາ ໂອ້ ຟ້າເປັນພູໝົດເລີຍທຸກຄົນເລີຍ. ມາຮອດຈຸດນີ້ແລ້ວ ຄ່ອຍ ຄ່ອຍໄປທຸກຄົນນະ ຈະເປັນທີ່ວ່າສູງຊັນເນາະ ເສັ້ນ ທາງກໍຄົດຄ້ຽວ ກໍໄປເຫັນຄົນທີ່ວ່າສັນຈອນ ຫຼືວ່າໄປມາຫາສູ່ ບໍ່ສູ່ເຫັນໂລດແຫຼະ. ແລ້ວກໍຈະຮອດ ຈະວ່າບ້ານຄົນ ທຸກຄົນ ຈະວ່າຈະຮອດບ້ານອ່າວກະ ໂອ້ ຫຼາຍກິໂລ ຈະເປັນເມືອງຮົ່ມເນາະ ບ້ານອ່າວ ເມືອງຮົ່ມ ຈະມີອ່າວເໜືອ ອ່າວກາງ ອ່າວໃຕ້. ໂອ້ ມີແຕ່ລົງພູເບິດຢ່າງດຽວເລີຍ ເພາະວ່າມັນ ໝູ່ບ້ານເຂົາເຈົ້າເນາະ ຈະຢູ່ທີ່ວ່າທົ່ງພຽງ ຢູ່ແຖວລຸ່ມ ແຖວຕີນພູ. ໂອ້ ນານໆທີຈະເຫັນລົດເນາະ. ໂອ້ ຂຶ້ນຍາກເດ້ນີ້ ວ່າຊັນຫຼາຍ. ເຫັນຫຼາຍຄົນມາເນາະ ຈະວ່າມາສຳຜັດບ້ານອ່າວ ຈະເປັນໝູ່ບ້ານໜຶ່ງທີ່ວ່າລຽບງ່າຍ ທ່າມກາງຢູ່ທຳມະຊາດທຸກຄົນເອີຍ ຢູ່ທ່າມກາງທຳມະຊາດເນາະ ຈະເປັນບ້ານອ່າວ ເປັນອ່າວເໜືອ ອ່າວກາງ ອ່າວໃຕ້ ເພາະວ່າເປັນພູອ້ອມຮອບ ຈະມີທົ່ງພຽງແຖວໆ ແຕ່ວ່າຕີນພູ. ໂອ້ ນີ້ເປັນເສັ້ນທາງທີ່ວ່າຊັນລົງເລີຍ. ໂອ້ ອາກາດດີທຸກຄົນ ອາກາດແຈ່ມໃສດີ. ເຮັດໃຫ້ມາສຳຜັດແລ້ວ ຈະວ່າອາກາດເຮັດໃຫ້ຄົນເຮົາເນາະ ຮູ້ສຶກວ່າສົດຊື່ນດີ ແລະ ມາສຳຜັດ ຈະວ່າບັນຍາກາດແບບທຳມະຊາດແບບນີ້. ໂອ້ ມາຮອດແລ້ວທຸກຄົນເອີຍ. ອັນນີ້ກໍຈະວ່າເປັນສະໜາມເນາະ ບໍ່ທັນຮອດທີ່ວ່າເປັນໝູ່ບ້ານ ແຕ່ວ່າເປັນນາເພິ່ນເນາະ ຢູ່ແຖວນີ້ເປັນພໍ່ແມ່ປະຊາຊົນເພິ່ນມາເຮັດໄຮ່ຢູ່ທີ່ວ່າແຖບບໍລິເວນແຖວນີ້ຈະເປັນທົ່ງພຽງເນາະ. ໂອ້ ຈະມີສັດລ້ຽງນະທຸກຄົນເອີຍ ຈະເປັນໂຕແບບວ່າໂຕມ້າເນາະ. ໂອ້ ເປັນບ້ານອ່າວ ກໍພໍດີທີ່ວ່າຖືກເພິ່ນ ເຫັນເພິ່ນດຳນາ ທຸກຄົນເຫັນຢູ່ ແນມເຫັນໃກ້ໆເລີຍ. ງາມສົມຄຳລ່ຳລືທຸກຄົນເນາະ ຈະຖືກທີ່ວ່າເພິ່ນດຳນາ ແລ້ວກໍໄດ້ເຂົ້າທີ່ວ່າງາມໃນໃຈ ເຫັນທີ່ວ່າທິວທັດທຳມະຊາດເນາະ ເຫັນຕົ້ນເຂົ້າ ຕົ້ນສາລີ ທຸກຄົນ ໜ້າຈະງາມເດ້. ອັນນີ້ກໍຈະເຫັນບັນຍາກາດເພິ່ນໄຖນາເຮັດນາ. ອັນນີ້ຈະເປັນເສັ້ນທາງທີ່ວ່າເພິ່ນອ້ອມຮອບ ເສັ້ນທາງດີເດ້ທຸກຄົນ. ໂອ້ ງາມໆ ບ້ານອ່າວ. ອັນນີ້ຈະເປັນແບບວ່າເພິ່ນຢູ່ສະໜາມເນາະ ຈະເປັນຖຽງນານີ້ນະ. ໂອ້ ງາມທຳມະຊາດຢູ່ແຖວນີ້ທຸກຄົນເອີຍ. ເປັນຜູ້ຄົນເນາະ ເຮັດໄຮ່ເຮັດນາ ກຳລັງຕົກກ້າດຳນາກໍມີເດ້ນີ້ ໄຖນາ. ໂອ້ ງາມທຸກຄົນເອີຍ. ມາຮອດຈຸດນີ້ແລ້ວຈະເຫັນວ່າທຳມະຊາດ ແຕ່ວ່າເພິ່ນເຮັດ ກຳລັງຈະດຳນາ ແລ້ວກໍໄຖນາ. ຈະເຫັນສະພາບອາກາດ ບັນຍາກາດຈະວ່າດີຫຼາຍ. ງາມໆ ສົມຄຳລ່ຳລືວ່າບ້ານເປັນບ້ານອ່າວ. ກໍຈະເຫັນພໍ່ແມ່ປະຊາຊົນທຸກຄົນນະ ເລັງໃສ່ໃນການເຮັດໄຮ່ເຮັດນາ ເຮັດກິນ ເຮັດແບບດຳນາກໍມີ. ເປັນທ່າມກາງທຳມະຊາດທຸກຄົນເນາະ ຖືວ່າຢູ່ກາງນີ້ ອ້ອມຮອບເລີຍ ແຂວງໄຊສົມບູນ. ໂອ້ ງາມສົມຄຳລ່ຳລືທຸກຄົນເອີຍ ມາຮອດຖືວ່າເປັນໝູ່ບ້ານອ່າວເນາະ. ອັນນີ້ກໍຈະເປັນຖືວ່າທົ່ງນາ ທ່າມກາງທຳມະຊາດ ອ້ອມຮອບເປັນພູເປັນຜາທຸກຄົນເອີຍ. ຈະເປັນທົ່ງນາທີ່ວ່າ ໂອ້ ງາມ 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 ຈະເປັນບ້ານອ່າວ. ກໍເຫັນຜູ້ຄົນເນາະ ແຕ່ວ່າໃນລະດູນີ້ກໍຈະເຫັນຜູ້ຄົນຫຼາຍຄົນມາດຳໄຮ່ດຳນາ ໂອ້ຍ ເປັນອາຊີບເນາະ ລ້ຽງຊີວິດ ທີ່ວ່າປູກເຂົ້າຮອດລະດູການເຮັດໄຮ່ເຮັດນາ ແລ້ວກໍຊິດຳນາຕົກກ້າທຸກຄົນ ໄຖນາດຳນາໄປພ້ອມບາງຄົນເນາະ. ກໍຈະເຫັນເປັນໝູ່ບ້ານທີ່ວ່າລຽບສະຫງົບຫຼາຍ. ດຽວຈະເດີນທາງເຂົ້າໄປເບິ່ງແຕ່ລະໝູ່ບ້ານ. ອັນນີ້ຈະເປັນວ່າຖຽງນາເດ້ທຸກຄົນເດ້. ເສັ້ນທາງກໍດີເດ້ນີ້ ເພິ່ນກໍຕິດປູເປຕົງຄອນກຣີດໄປເລີຍ ໃນໝູ່ບ້ານແຫ່ງນີ້ນະ. ໂອ້ ທົ່ງນາກວ້າງຫຼາຍ ທ່າມກາງທຳມະຊາດເນາະ ເປັນພູເປັນຜາອ້ອມຮອບ ແຕ່ວິວທີ່ວ່າເປັນທົ່ງພຽງໜ້ອຍດຽວ ກໍເຮັດໃຫ້ຖ້າວ່າອາກາດສົດຊື່ນດີ ມີລົມພັດມາ ຖືວ່າເຢັນສະບາຍທຸກຄົນເອີຍ. ໂອ້ ເໝາະກັບການທີ່ວ່າເຮັດໄຮ່ເຮັດນາແບບຈຸດນີ້ເລີຍ. ອາກາດທ້ອງຟ້າມື້ນີ້ກໍເຫັນວ່າພາບອາກາດຖືວ່າແຈ່ມໃສດີເນາະ ອາກາດດີດີທຸກຄົນ. ຖ່າຍທຸກຄົນໄດ້ເບິ່ງໄດ້ຊົມໄປນຳກັນເນາະ ພາບອາກາດ ຫຼືວ່າແຕ່ລະບ້ານຈະເປັນອາກາດດີ ຫຼືວ່າຈຸດມາທີ່ວ່າເພິ່ນເຮັດອາຊີບເນາະ ແນວໃດກໍຖ້າທຸກຄົນໄດ້ເບິ່ງແບບນີ້ທຸກຄົນ ເປັນບ້ານອ່າວ ກໍເປັນທ່າມກາງທຳມະຊາດ ກໍສວຍສົດງົດງາມ ມີພູມີຜາອ້ອມຮອບເນາະ. ອາດຈະເປັນເສັ້ນທາງທີ່ວ່າຢູ່ລຽບຕາມແຄມທາງ. ອັນນີ້ກໍບໍ່ແພງກໍບໍ່ແນ່ໃຈວ່າເສັ້ນທາງຕົວນີ້ເພິ່ນຈະເຮັດໄປທາງໃດເນາະ. ຈະເປັນໝູ່ບ້ານອ່າວເໜືອທຸກຄົນເນາະ. ອັນນີ້ກໍຈະເປັນທົ່ງນາເນາະ ທີ່ວ່າເພິ່ນກໍຢູ່ແຖວວ່າເປັນແບບນີ້ ຈະເປັນບ້ານອ່າວເໜືອ ເພິ່ນຕັ້ງແຕ່ເຮືອນຕັ້ງຊານຢູ່ແຖວແຄມທາງ ທາງທົ່ງພຽງ ເພິ່ນກໍຈະເຮັດໄຮ່ເຮັດນາແບບນີ້. ໂອ້ ງາມເນາະ ບ້ານອ່າວເໜືອ. ອັນນີ້ຈະເປັນບ້ານເຂົາເຈົ້າເລີຍທຸກຄົນນະ ຢູ່ແຖວບໍລິເວນແຖວນີ້ເນາະ. ບ້ານອ່າວ ກໍເປັນໝູ່ບ້ານທີ່ວ່າບໍ່ໃຫຍ່ປານໃດ. ໂອ້ ເຫັນພໍ່ແມ່ປະຊາຊົນເພິ່ນດຳນາເພິ່ນເດ້ ທີ່ວ່າຂີ່ລົດກາຍມາເນາະ. ໂອ້ ທົ່ງນາເຂົາເຈົ້າກໍກວ້າງທຸກຄົນເດ້ ກວ້າງເລີຍ ສຸດລູກຫູລູກຕາເລີຍ. ຊ່ວງໄລຍະນີ້ຈະວ່າເປັນຊ່ວງໄລຍະທີ່ວ່າເຂົາເຈົ້າເຮັດໄຮ່ນາ ດຳນາ ກໍຈະເຫັນຫຼາຍຄົນມາດຳນາຕົກກ້າ ທັງຜູ້ໃຫຍ່ເດັກນ້ອຍ. ສ່ວນຫຼາຍຈະເປັນໝູ່ບ້ານທີ່ວ່າເປັນຊົນເຜົ່າມົ້ງທຸກຄົນເນາະ ບ້ານອ່າວ. ເພາະວ່າຈະເປັນມີແມ່ນ້ຳທີ່ວ່າໄຫຼຜ່ານໄປສູ່ທີ່ວ່າໃຈກາງທີ່ວ່ານາເຂົາເຈົ້າເນາະ ທີ່ວ່າຢູ່ແຖວບໍລິເວນແຖວນີ້. ອັນນີ້ຈະເປັນໝູ່ບ້ານທຸກຄົນ ເປັນໝູ່ບ້ານອ່າວ ບ້ານທີ່ວ່າເປັນຊົນເຜົ່າມົ້ງຫຼາຍ ກໍເຫັນທຸກຄົນເນາະ ເບິ່ງແຕ່ໄຮ່ທີ່ສວນ ເອົາຟືນເອົາຫຍັງທຸກຄົນ ເພາະວ່າມື້ວັນຢຸດແບບນີ້. ອັນນີ້ກໍຈະເປັນໝູ່ບ້ານເພິ່ນຢູ່ແຖວບໍລິເວນແຖວນີ້. ໂອ້ ທ່າມກາງທຳມະຊາດ ມີແມ່ນ້ຳໄຫຼຜ່ານ. ໂອ້ ທຸກຄົນ ງາມ ງາມດີ ງາມຫຼາຍເລີຍ. ຊ່ວງໄລຍະນີ້ຈະເຫັນຜູ້ຄົນນະ ຈະວ່າໄປໄຮ່ໄປສວນ ສ່ວນຫຼາຍດຳນາ ເພາະວ່າຮອດລະດູການທີ່ວ່າດຳນາຕົກກ້າລະ ເຫັນຜູ້ຄົນໄປໄຮ່ໄປສວນ. ໂອ້ ໝູ່ບ້ານເຂົາເຈົ້າກໍງາມທຸກຄົນ ລຽບງ່າຍ ຢູ່ຕາມແບບນີ້ ກໍເປັນໝູ່ບ້ານທີ່ວ່າບໍ່ໃຫຍ່ປານໃດ.